ຖິ່ນຖານແຫ່ງນີ້ເປັນຈຸດກຳເນີດຂອງໝໍລຳທີ່ໂດ່ງດັງທີ່ສຸດໃນ ສປປ ລາວ ແລະ ຍັງຄົງສືບຕໍ່ກັນມາຈົນຮອດປັດຈຸບັນ. ສິ່ງທີ່ໄດ້ກ່າວມານີ້ກໍຄືລຳມະຫາໄຊ ເປັນລຳທີ່ໂດ່ງດັງທີ່ສຸດໃນ ສປປ ລາວ ແລະ ຄົນລຸ້ນໃໝ່ກໍຍັງສືບຕໍ່ກັນມາ. ເມືອງມະຫາໄຊກໍເປັນເມືອງໜຶ່ງທີ່ມີຄວາມອຸດົມສົມບູນທາງດ້ານວັດທະນະທຳ ແລະ ທຳມະຊາດ ແລະ ໝູ່ບ້ານແຫ່ງນີ້ຍັງຄົງເຫັນໃນຄວາມເປັນເອກະລັກຂອງເຮືອນລາວໃນສະໄໝກ່ອນ. ການໃຊ້ຊີວິດການເປັນຢູ່ກໍລຽບງ່າຍ, ເຊິ່ງໝູ່ບ້ານນີ້ມີຊື່ວ່າ ບ້ານມະຫາໄຊ, ເມືອງມະຫາໄຊ, ແຂວງຄຳມ່ວນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ, ພົບພໍ້ກັບຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ເອົາ ສຳລັບຄລິບນີ້ຈະພາພໍ່ແມ່ພີ່ນ້ອງໄປເລາະໄປເບິ່ງເສັ້ນທາງກັບນາຍບ້ານ ຊື່ວ່າບ້ານມະຫາໄຊເນາະ. ຕອນນີ້ຂ້ອຍຢູ່ທີ່ບ້ານໂພນສະອາດເນາະ ເມືອງມະຫາໄຊ ແຂວງຄຳມ່ວນ. ກັບໄປດ້ານຫຼັງນີ້ກໍຈະເປັນບ້ານໂພນສະອາດເນາະ ແລ້ວກະຫຼັກ 6. ດຽວມື້ນີ້ຈະພາພໍ່ແມ່ພີ່ນ້ອງໄປເບິ່ງບ້ານມະຫາໄຊເນາະ ຫຼືວ່າເປັນບ້ານເດີມເນາະ ອັນນະ. ສ່ວນຫຼັກ 6 ນີ້ ບ້ານໂພນສະອາດນີ້ເປັນບ້ານທີ່ເຂົາເຈົ້າຍ້າຍອອກມາໃໝ່. ນີ້ ຕອນນີ້ເພິ່ນກໍຫົດທາງເນາະ. ດຽວພາພໍ່ແມ່ພີ່ນ້ອງໄປເບິ່ງເສັ້ນທາງເພິ່ນເຮັດໃໝ່ເລີຍ ວ່າຮອດໃສແລ້ວ. ຕອນນີ້ ໂອ້ ທາງອັນນີ້ກໍຍັງຄືເກົ່າພີ່ນ້ອງເອີຍ. ນີ້ ເສັ້ນທາງຍາກເນາະ ຂຸມຫຼາຍ ລົດໃຫຍ່ທ່ຽວຫຼາຍພີ່ນ້ອງເອີຍ. ຕາມທີ່ຮູ້ກໍຄືເພິ່ນເຮັດອອກມາໄດ້ວິດບ້ານເນາະ. ດຽວໄປເບິ່ງນຳກັນວ່າຊິງາມສ່ຳໃດພີ່ນ້ອງ ເສັ້ນທາງເບຕົງ ຫຼືວ່າທາງຄອນກຣີດເນາະ. ເພິ່ນກໍເຮັດໄດ້ປະມານໄດ້ຫຼາຍເດືອນແລ້ວໄດ໋ 4-5 ເດືອນແລ້ວບໍ່ຈັກ. ແຕ່ວ່າບໍ່ຮູ້ວ່າເພິ່ນຊິເຮັດອອກມາຮອດອັນບ້ານໂພນສະອາດນີ້ຫຼືບໍ່ໃນປີນີ້ເນາະ ຫຼືວ່າປີໜ້າພຸ້ນບໍ່ ເພິ່ນຈັ່ງເຮັດອອກມາອີກເນາະ. ເພິ່ນເຮັດປີນີ້ກໍປະມານ 3 ເດືອນ 4 ເດືອນນີ້ແຫຼະເນາະ. ຕອນນີ້ເຮົາກະເດີນທາງໄປພຸ້ນແຫຼະ ບ້ານມະຫາໄຊ ບ້ານພູວາເນາະ. ດຽວໄປເບິ່ງບັນຍາກາດທາງໃນບ້ານຂອງບ້ານມະຫາໄຊກັນພີ່ນ້ອງ ວ່າເປັນແບບໃດ. ຄືວ່າເປັນແບບວ່າຄັກໄດ໋ພີ່ນ້ອງເອີຍ. ການໃຊ້ຊີວິດແຖວນັ້ນກະ ເຂົາເຈົ້າຊິແບບວ່າຂາຍເຄື່ອງອີ່ຫຍັງ ໂອ້ ໄດ້ຂາຍດີ ເພາະວ່າເຂົາເຈົ້າໄປໂຮງງານເນາະ ເຂົາບໍ່ມີເວລາເຮັດຢູ່ເຮັດກິນ. ສ່ວນຫຼາຍເຂົາເຈົ້າກໍມີແຕ່ຊິຊື້ໄປກິນເນາະ. ນີ້ເສັ້ນທາງມັນກໍ ໂອ້ ຖ້າມາເຫັນຕົວຈິງນີ້ຂຸມຫຼາຍໄດ໋ພີ່ນ້ອງເອີຍນີ້. ນີ້ແລ່ນໄວບໍ່ໄດ້ ອັນຕະລາຍ ລົດເພໄວເນາະ ແລ່ນໄວກະ ມັນກະມີບ່ອນຊ່ວງທາງດີກະມີຢູ່ນີ້ ເປັນໄລຍະໄລຍະໄປເນາະ. ມື້ນີ້ກະຄຶ້ມໆ ພີ່ນ້ອງເອີຍ ຄືຝົນຢາກຕົກນີ້ແຫຼະ ແຕ່ວ່າຕອນເຊົ້າໆ ຫວ່າງຫຼັງນີ້ກະຕົກແລ້ວຝົນນະ ແຕ່ວ່າບໍ່ແຮງ ພໍແຕ່ດິນລາຍນີ້ແຫຼະ. ແຕ່ຕອນນີ້ກໍຄຶ້ມໆ ອີກແລ້ວ ອາກາດກໍໜາວ. ຕອນນີ້ກໍເດືອນ 3 ແລ້ວເນາະ ປີໜ້າກໍ ໂອ້ ປີໃໝ່ແລ້ວບາດນີ້ ປີໃໝ່ລາວເນາະ ກໍຍັງໜາວຢູ່. ອາກາດປ່ຽນໄວຄູ່ມື້ນີ້ ມື້ວານຊືນນີ້ຍັງຮ້ອນຢູ່ເນາະ ມື້ນີ້ໜາວແລ້ວ. ນີ້ເສັ້ນທາງນີ້ ໂອ້ ຂຸມສຸດຍອດ. ຖ້າມີທາງຄອນກຣີດ ໂອ້ ສະບາຍເລີຍແລ່ນກະ. ເອົາ ໄປຕໍ່ພີ່ນ້ອງ. ນີ້ ແຖວນີ້ແຮ່ງຍາກກວ່າເກົ່າພີ່ນ້ອງເອີຍ ຂຸມຫຼາຍເນາະ. ແບບວ່າຝົນຕົກແລ້ວແບບມັນເຊາະໄປຕະຫຼອດພີ່ນ້ອງເອີຍ ລົດທ່ຽວຫຼາຍ ຂຸມກໍຊິຫຼາຍກວ່າເກົ່າເນາະ. ແຕ່ກີ້ບໍ່ປານນີ້ເນາະ ແຕ່ກີ້ຫາ ຫວ່າງ 3 ເດືອນຫຼັງນີ້ຍັງແລ່ນໄວໄດ້ຢູ່ເນາະ ແຖວນີ້ກະ. ແຕ່ວ່າຕອນນີ້ນີ້ ໂອ້ ອັນຕະລາຍພີ່ນ້ອງເອີຍ. ໂອ້ ນີ້ລົດໄຖເຂົາເຈົ້າໄປນາບໍ່ນີ້? ນີ້ຍອດເນາະ. ໂອ້ ແກ່ເຟືອງເມືອໃຫ້ງົວແລ້ວນີ້ພີ່ນ້ອງ. ໂອ້ ແຖວນີ້ກໍໄຄແນ່ ໄດ້ບ່ອນສະບາຍກໍເປັນໂຍດເປັນໂຍດໄປເນາະ. ໄປຮອດບ່ອນຄອນກຣີດນີ້ ໂອ້ ງາມຂະໜາດພີ່ນ້ອງເອີຍ. ຖ້າໄດ້ໄປນັ້ນສຸດທາງນີ້ ໂອ້ ຊາວບ້ານເຂົາເຈົ້າກໍດີໃຈເນາະ. ໄປວຽກ ໄປເຮັດວຽກຢູ່ໂຮງງານກໍ ໂອ້ ແລ່ນໄວກໍໄດ້ຢູ່. ນີ້ ອັນນີ້ເປັນລົດອອກມາຈາກໂຮງງານເນາະ ລົດພ່ວງ. ອັນນີ້ບ້ານໂພນຄຳເນາະ ທາງເຂົ້າບ້ານໂພນຄຳກໍຢູ່ຕໍ່ໜ້ານີ້ແຫຼະ. ມີໂອກາດຈະເຂົ້າພາພໍ່ແມ່ພີ່ນ້ອງໄປເບິ່ງບ້ານໂພນຄຳ. ໂອ້ ແຖວນີ້ຈະເຈື່ອນລົງເນາະ ເສັ້ນທາງກະ. ລົດຢາກຫຼາຍເດ້ພີ່ນ້ອງເອີຍ ບັດສວຍໆມານີ້ ເພາະວ່າເຂົາເຈົ້າໄປວຽກເນາະ ໄປເຮັດວຽກຢູ່ໂຮງງານ. ແຖວນີ້ແຫຼະຂຸມຫຼາຍດີຫຼໍ ແລ່ນໄວບໍ່ໄດ້ເລີຍ. ນີ້ ກ້ອນຫີນໃຫຍ່ເນາະ. ໂອ້ ເຂົາເຈົ້າຂູດເຮັດ ຊິເຮັດໃໝ່ບໍ່ ຫຼືວ່າແບບໃດເນາະ? ເຫັນເປັນຮອຍໄດ໋ ຮອຍຄືແຂ້ວລົດຈົກນີ້ເນາະ. ທາງນີ້ຖືວ່າຝົນກໍແຮງເດີພີ່ນ້ອງເອີຍ ເບິ່ງ ປຽກເນາະ. ເຫັນເປັນດິນຊຸ່ມໆ. ແຖວນີ້ເຂົາເຈົ້າເຮັດນາແຊງຫຼາຍອັນນັ້ນພີ່ນ້ອງເອີຍ. ດຽວຈັກໜ້ອຍຮ້ອນເນາະ ບ່ອນເຮັດ ເຂົາເຈົ້າເຮັດນາແຊງ ທາງໃກ້ບ້ານມະຫາໄຊພຸ້ນແຫຼະ. ດຽວໄປເລື້ອຍໆເນາະ ເຮົາກະອີກປະມານ 1 ກິໂລຮອດ. ຊົມເສັ້ນທາງໄປນຳກັນ. ຖ້າລົດໃຫຍ່ນີ້ສະບາຍຢູ່ພີ່ນ້ອງເອີຍ ມັນນຸ່ມແນ່ເນາະ ໂຕນຂຸມກະ. ຖ້າເປັນລົດຈັກນີ້ ໂອ້ ບໍ່ໄດ້ ອັນຕະລາຍ. ໂອ້ ມື້ນີ້ໜາວແລ້ວບາດນີ້ ຄ້າຍໆກັບບຸນນັ້ນ ຊ່ວງບຸນທາດເນາະ ບຸນທາດພະນົມ ແຕ່ວ່າອັນນີ້ກໍກາຍມາດົນແລ້ວ. ໂອ້ ແຖວນີ້ຮູ້ສຶກວ່າໜ້າຈະແບບເຂົາເຈົ້າຖອກດິນໃສ່ໃໝ່ເນາະ ດິນເດ້. ໂອ້ ທາງໃກ້ຊິຮອດບ່ອນສະບາຍແລ້ວພີ່ນ້ອງ ອັນນີ້ນາແຊງນີ້ພີ່ນ້ອງ ຮອດແລ້ວ. ນີ້ຂຽວງາມເລີຍພີ່ນ້ອງເອີຍ ນ້ຳກໍຫຼາຍນະ ຄືໜ້າປີເລີຍ. ນີ້ ພູເຂົ້ານາແຊງພີ່ນ້ອງ ສະອອນຮະ ຂຽວ ຂຽວງາມ. ເຂົາເຈົ້າເຮັດນາແຊງຫຼາຍອີ່ຫຼີແຖວນີ້. ນີ້ເບິ່ງ ທົ່ງບັກໃຫຍ່ໆນີ້ ໂອ້ ຂຽວງາມແທ້ໃດ໋. ເຂົາເຈົ້າຫວ່ານຜາຍເອົາເນາະ ບາງບ່ອນກໍດຳ ແລ້ວແຕ່ເນາະ ແລ້ວແຕ່ເຈົ້າຂອງເພິ່ນຊິເຮັດ. ນີ້ພີ່ນ້ອງ ຮອດທາງເບຕົງແລ້ວບາດນີ້ ທາງຄອນກຣີດນີ້ ປຶບ ໂອ້ໂຕ ສະບາຍຂະໜາດບາດນີ້. ຄັກໆ ນີ້ ລື່ນໄຫຼດີບາດນີ້. ເພິ່ນເຮັດກໍຍັງບໍ່ໄດ້ໄປໄກປານໃດພີ່ນ້ອງເອີຍ ພໍດີຮອດຕົ້ນຂົວເນາະ ກໍພໍດີເບິດ. ແຕ່ກີ້ນີ້ ໂອ້ ແຖວນີ້ກໍຂຸມຫຼາຍ. ນີ້ ສຸດຍອດເລີຍບາດນີ້ຫາພີ່ນ້ອງເອີຍ. ລົດໃຫຍ່ເຂົາເຈົ້າກໍແລ່ນກໍ ໂອ້ ບໍ່ມີຂີ້ຝຸ່ນປານໃດແນ່ແລ້ວບາດນີ້ຫາ. ຫາກະໄດ້ແຕ່ເຂດໃນບ້ານນີ້ແຫຼະເນາະ ກໍອອກໄປນອກກະຍັງບໍ່ທັນໄດ້. ເຂົາເຈົ້າເທນາອີ່ຫຼີພີ່ນ້ອງເອີຍ ຮອດບໍ່ 20 ເຊັນບໍ່ເທົ່າໃດ. ນີ້ທາງພີ້ກໍທົ່ງນາຂຽວນີ້ ນາແຊງຈົນສຸດຮອດພຸ້ນແຫຼະພີ່ນ້ອງເອີຍ. ພຸ້ນ ນີ້ມີຄອງນ້ຳອີກນີ້ ສູບນ້ຳຂຶ້ນມາຈາກນ້ຳເຊເນາະ. ບັນຍາກາດ ໂອ້ ຄັກແທ້ເນາະ. ແຕ່ນີ້ກໍເປັນຊຸມຊົນໃຫຍ່ເລີຍແຫຼະເນາະ ເຮືອນນີ້ຫຼາຍ ເຮືອນທີ່ກັນ. ຕອນແຕ່ກີ້ນີ້ ໂອ້ ຜູ້ໃດເຮືອນແຄມທາງ ຂີ້ຝຸ່ນນີ້ບໍ່ປັດເລີຍເຮືອນນະພີ່ນ້ອງເອີຍ ເພາະວ່າມັນປັດບໍ່ໄຫວມັນເນາະ ຂີ້ຝຸ່ນຫຼາຍໂພດ. ດຽວນີ້ກະ ໂອ້ ຫຼຸດຜ່ອນໄປຫຼາຍແລ້ວບາດນີ້ ບໍ່ມີຂີ້ຝຸ່ນປານໃດແລ້ວ. ຖ້າເຮັດຈົນຮອດຫຼັກ 6 ໂອ້ ຖືວ່າໂອເຄແລ້ວບາດນີ້. ໃກ້ຊິຮອດຂົວແລ້ວເນາະ. ນັກຮຽນໄປໂຮງຮຽນລະ. ພີ້ນາແຊງຈົນຮອດພີ້ແຫຼະພີ່ນ້ອງເອີຍ ຮອດແຄມເຊເລີຍ. ເພິ່ນຊິຂະຫຍາຍເລນອອກໄປອີກບໍ່ນີ້ ເຫັນບໍ່ນີ້ ບ່ອນຊິລ້ຽວເຂົ້າໄປພຸ້ນເນາະນີ້ ມັນມີທາງແວ່ເຂົ້າໄປອີກ ທາງຊອຍ. ນີ້ມາຮອດບ່ອນນີ້ກໍຍັງບໍ່ທັນແລ້ວພີ່ນ້ອງເອີຍ ທາງກໍໄດ້ເລນດຽວ. ນີ້ ຜູ້ໃດເຜີມາຕົກເລນນີ້ ໂອ້ ລົ້ມເລີຍ ອັນຕະລາຍເນາະນີ້. ອັນນີ້ກໍເປັນຂົວຂ້າມເຊເນາະ ບ້ານມະຫາໄຊໄປບ້ານພູວາ. ນີ້ ໂອ້ ຝົນແຮງອີ່ຫຼີແຖວນີ້ ນ້ຳຈົນອັ່ງນີ້. ນີ້ ອັນນີ້ເປັນນ້ຳເຊເນາະນີ້ ວິວງາມຂະໜາດພີ່ນ້ອງເອີຍ. ໂອ້ ຖືວ່າແຮງຂະໜາດຝົນນີ້. ເອົາ ມາເລາະເບິ່ງໃນກາງບ້ານເນາະພີ່ນ້ອງນີ້. ອັນນີ້ເປັນທາງຊອຍເນາະ ນີ້ຂອງກິນ ຂາຍຂອງກິນອີ່ຫຍັງກໍມີຫຼາຍຢ່າງພີ່ນ້ອງເອີຍ. ເບິ່ງເຮືອນຊານເນາະ. ແຖວນີ້ເປັນຊຸມຊົນໜາແໜ້ນເລີຍພີ່ນ້ອງເອີຍ. ນີ້ເປັນສູນລວມບ່ອນຂາຍຂອງກິນເນາະ ເຂົາເຈົ້າຊື້ໄປກິນຢູ່ເຮັດວຽກຢູ່ບ່ອນໂຮງງານ. ນີ້ ຕອນນີ້ກໍຄ່ຳແລ້ວເນາະ. ໂອ້ ໜ້າເສຍດາຍພີ່ນ້ອງເອີຍ ໄປວຽກມາກໍເລີຍຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ. ວຽກຫຼາຍພີ່ນ້ອງເອີຍ ຊ່ວງນີ້ກະ ນີ້ ເຂົາເຈົ້າຂາຍເລກເນາະ ເລກອອກມື້ນີ້. ໜ້າເສຍດາຍທີ່ບໍ່ໄດ້ຖ່າຍຕອນເຊົ້າໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະພີ່ນ້ອງ. າະວ່າຕອນເຊົ້ານີ້ເລາະແຕ່ທາງໃຫຍ່. ໂອ້ ມີລົດແທັກເຕີອີກ. ນີ້ ແຖວນີ້ຂາຍຂອງກິນສຸກ ມີໝາກໂມເນາະ. ໂອ້ ຊີ້ນຫຍັງມີເບິດ. ນີ້ ເປັນຊອຍ ເປັນຊອຍ ເປັນຊຸມນຸມເນາະ. ນີ້ ມາຮອດນີ້ກໍເປັນຊອຍວັດນີ້. ດຽວເລາະໄປທາງນີ້ກ່ອນເນາະພີ່ນ້ອງ. ໄປນີ້ກໍຈະພໍ້ນ້ຳເຊນີ້ພີ່ນ້ອງນີ້ ວັດຢູ່ແຄມນ້ຳເຊ. ໄດ້ຍິນຂ່າວວ່າອີກປະມານສອງສາມມື້ຊິມີບຸນພີ່ນ້ອງເອີຍ ບຸນເຂົ້າຈີ່ ຢູ່ທີ່ບ້ານມະຫາໄຊ. ນີ້ ອັນນີ້ເປັນນ້ຳເຊເນາະ. ໂອ້ ເສຍດາຍພີ່ນ້ອງເອີຍ ມືດກ່ອນ. ນີ້ ຕອນລອຍກະທົງກໍເຂົາເຈົ້າກໍລົງລອຍຢູ່ທ່ານີ້ແຫຼະເນາະ. ນີ້ ລົມແຮງຂະໜາດພີ່ນ້ອງເອີຍ. ນີ້ ກັບມາໜາວອີກແລ້ວ. ນີ້ເບິ່ງ ແຕ່ກີ້ໜ້າຈະເປັນຂົວເກົ່າຢູ່ບ່ອນນີ້ເນາະ ຫຼືວ່າແບບໃດ ບໍ່ຮູ້ຄືກັນເນາະ. ນີ້ ນີ້ເປັນນ້ຳເຊເນາະນີ້. ພຸ້ນແຫຼະ ລົງໄປລຸ່ມພຸ້ນເນາະ ຂົວກໍຢູ່ພຸ້ນເນາະ ບ່ອນເຮົາຂ້າມມາ. ພາກເບື້ອງພຸ້ນຈະເປັນບ້ານອັນນັ້ນເນາະ ບ້ານໂພວາ. ນີ້ ພາກເບື້ອງພຸ້ນກໍເປັນວັດຢູ່ແຄມນ້ຳເຊເລີຍ ບ້ານໂພວາພາກພຸ້ນ. ນີ້ ເປັນນ້ຳຂອງກັນເນາະ. ພາກພີ້ກໍຈະເປັນບ້ານມະຫາໄຊ. ອາກາດໜາວຫຼາຍພີ່ນ້ອງເອີຍ ກັບມາໜາວອີກແລ້ວ ຫຼັງຈາກທີ່ຮ້ອນໄດ້ປະມານທິດໜຶ່ງເນາະ. ນີ້ ເອົາ ດຽວເລາະໄປນຳກັນອີກພີ່ນ້ອງ. ເລາະໄປພຸ້ນກໍຍັງມີບ້ານຫຼາຍເດ້ພີ່ນ້ອງເອີຍ ຍັງໄກຢູ່ ແຕ່ວ່າເຮົາຊິໄດ້ເລາະໄປເສັ້ນນີ້ເອົາເນາະ. ນີ້ ນີ້ ເລາະເສັ້ນແຄມວັດ. ນີ້ເຫັນເພິ່ນໃສ່ແສງສີເນາະ ໜ້າຈະມີບຸນໃນໄວໆນີ້ແຫຼະ ບຸນເຂົ້າຈີ່. ເລາະມານີ້ກະຂຶ້ນເສັ້ນທາງໃຫຍ່ຄືເກົ່າເນາະ. ນີ້ ທາງເບຕົງເນາະ ນີ້ເພິ່ນເທແລ້ວນີ້. ໂອ້ ເທແລ້ວ ເທແລ້ວມື້ນີ້ເດ້ນີ້ພີ່ນ້ອງເອີຍ ນີ້ ຫາກະແລ້ວເນາະ ນີ້ ຍັງໃໝ່ໆຢູ່ນີ້ ທາງນີ້. ອອກມານີ້ກໍຈະຊອດຮ້ານຫວຽດເນາະນີ້ ຊອດເສັ້ນທາງໃຫຍ່ຄືເກົ່າ. ນີ້ ເອົາ ພີ່ນ້ອງ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຖ້າມັກກໍຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຈາກບ່າວຫຼອນເນາະ. ພົບພໍ້ກັນໃໝ່ໃນຄລິບໜ້າເນາະພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.